ສະບາຍດີເພື່ອນໆເຟສ ເພື່ອນໆຢູທູບ ຫຼືວ່າເພື່ອນຕິກຕັອກທຸກຄົນ. ສະບາຍດີພໍ່ແມ່ພີ່ນ້ອງ. ອັນນີ້ເປັນໜອງລະຫານ ໜອງບົວລະຫານ ບຶງລະຫານ ບຶງລະຫານ. ແຕ່ກີ້ເພິ່ນເປັນທົ່ງນາແຕ່ກ່ອນຫັ້ນ. ເພິ່ນວ່າ ເພິ່ນວ່າແຕ່ກີ້ເປັນທົ່ງນາ ລ້ຽງງົວລ້ຽງຄວາຍ ລຸງນັ້ນລະເວົ້າ. ແລ້ວຕໍ່ມາເພິ່ນມາອັດນ້ຳ ເຮັດເຂື່ອນ ເຮັດຫຍັງເກາະ ແບບເຂື່ອນນັ້ນລະ ເພິ່ນມາຕັນ ແລ້ວມາເປັນບຶງ ບຶງລະຫານບົວແດງເນາະ ບຶງລະຫານບົວແດງ. ຍາມເຊົ້ານີ້ເຮົາຈະມາເບິ່ງອັນ ຈະເຫັນບົວ ເພິ່ນວ່າ ຍາມແລງມັນຍຸບ ນີ້ລະ ມີແຕ່ໃບບົວນີ້ ເຮົາກໍບໍ່ເຫັນດີ ເພາະມັນຄາຍແລງແລ້ວ. ລວງອ້ອມບຶງໂຕນີ້ເປັນ 9 ກິໂລແມັດ. 29 ຫວາ? ໂອ້ ຂ້ອຍເວົ້າບໍ່ຖືກຊັ້ນເນາະ. 29 ກິໂລແມັດ ຄິດວ່າ 9 ກິໂລແມັດ. ເອົາ ບັດນີ້ພີ່ນ້ອງຊຸມຊົນທຸກອຳເພີ ບໍ່ແມ່ນທຸກອຳເພີເນາະ ທຸກຕຳບົນ ທີ່ມາຫາປານີ້ລ້ຽງຊີບ ຫາໄປຂາຍຕະຫຼາດບໍ່ ປາທຸກຊະນິດຢູ່ນີ້ນະ. ແລ້ວເພິ່ນກໍເລີຍເອົາສະພານ ເຈົ້ານາຍອຳເພີເພິ່ນເອົາໄມ້ດູ່ໄມ້ແຄນທີ່ຂອງທາງລົດໄຟເກົ່າມາມອບໃຫ້ຊາວບ້ານ ແລ້ວຊາວບ້ານເພິ່ນພາກັນກໍ່ສ້າງກັນເອງ. ມີເທິງນົກໄກ່ນາ ມີເທິງນົກອັນນ່າ ເປັດນ້ຳ ເປັດນ້ຳ ເປັດຫຍັງບິນຊອກຫາກິນປານີ້. ມັນເຫຼືອມຕາ. ໂອ້ ເອົາ ສະທ້ອນມາຈາກ ເອົາໄປບັດນີ້ ບັດນີ້ກັບບັດນີ້ນະ. ເອົາ ຄັກໆ. ເອົາ ບັດນີ້ເອົາໄວ້ຄລິບໜ້າເນາະ ເພາະວ່າຍ່າງກັບຄືນ ໂອ້ ໄກ ກວ້າງ ກວ້າງດີ. ບາຍບາຍ.